ຄົນຄືນ 100 ປາຍຄົນ ແຂກມາ ຄັນວ່າບໍ່ມີຂ້ອຍເປັນຄົນນັ້ນ ອ້າຍນ້ອງຕາຍໝົດ. ແມ່ນບໍ່? ແມ່ນ ຕາຍໝົດ ຊິໄດ້ຢູ່ເຄິ່ງບ້ານ ຄົນຊິບໍ່ຕາຍປານນັ້ນແຫຼະ. ໄປເປີນກົກໄມ້ກົກຕອກ ເປີນລັກຟືນລັກໄຟ ແລ້ວກະໃຜແຕ່ວ່າໄຟມັນດັບ ຄັນວ່າໄຟບໍ່ດັບ ຕາຍໝົດບ້ານ ໄຟກະຊິບໍ່ຍັງ. ໄຟຊັອດບໍ່? ຊັອດແລ້ວ ຄັນວ່າມັນໄຟເຂົາດັບໄຟໄວ້ກ່ອນ ດັບໄຟ ສາຍໄຟມັນຂາດໝົດ ຫຼັກອັນນີ້ບໍ່ມີໃນບ້ານນີ້ ລົ້ມຊິໝົດ. ໝົດໝໍ້ບອກໝໍ້ແບງ ທັງໃຫຍ່ ເຂົາບໍ່ແຈ້ງການກ່ຽວກັບ ບໍ່ ບໍ່ໄດ້ແຈ້ງ ບໍ່ໄດ້ຮູ້ເລື່ອງຫວາ? ບໍ່ໄດ້ແຈ້ງການ ແຈ້ງກະແຈ້ງຈົນວ່າ 6 ໂມງແລງ ເຮັດຈັ່ງນັ້ນ. ບໍ່ 6 ໂມງແລງ 6 ໂມງແລງນີ້ ແຈ້ງແລ້ວຈັກໂມງມັນເກີດເຫດ? 7 ໂມງ 7 ໂມງ 6 ໂມງປາຍ 7 ໂມງ 7 ໂມງກະແມ່ນນ້ຳມາຮອດໂລດ. ໂອ້ ໝາຍຄວາມວ່າແຈ້ງ 6 ໂມງ ນ້ຳຮອດ 7 ໂມງ. ໂອ້ ມັນກິນໄດ້ທັນ ບໍ່ທັນຫັ້ນແຫຼະ ກິນເຂົ້ານຳບໍ່ທັນ ຮຶບ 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 ຮຶບມາ ບໍ່ຈັກໄມ້ໂຕໄມ້ໄຜ່ ໄມ້ທຸກປີນະ ໄປເຂົ້າມາ ເອົາຈັ່ງນັ້ນກະບໍ່ທັນ ກະເທີເອົາກັນ ນຳຍັງບໍ່ທັນເອົາກັນ. ບ້ານເພິ່ນກະເອົາບ້ານລົງມາແຈ້ງ ຄືວ່າຕັ້ງແຕ່ ບໍ່ ບໍ່ໄດ້ແຈ້ງ. ວັດນັ້ນນະ ວັດທີ່ວ່າຢູ່ບ້ານແຖວບ້ານສະໝອງ ຫວາດນັ້ນ ເຂົາຄືວ່ານັ້ນ ເຂົາລົງມາແຈ້ງແຕ່ບ່າຍໂມງ. ບໍ່ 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 ຄືກັນຫັ້ນແຫຼະ ອັນນີ້ຈະໄດ້ມີແຕ່ວ່າໃຫ້ຕັກໃຫ້ເຕືອນ ຄົນ ເຕືອນໃດ ຕັກເຕືອນເຄື່ອງຂອງຄວາຍງົວ ເອົາໄວ້ສູງໆ ຢ້ານນ້ຳມາແຮງ. ໂອ້ ບໍ່ໄດ້ວ່າໃຫ້ຍ້າຍບ້ານເດີ ນ້ຳຊິມາແຮງ ບໍ່ ບໍ່ໄດ້ວ່າເຂື່ອນຊິແຕກ ບໍ່ໄດ້ວ່າ ບໍ່ໄດ້ວ່າ ມີແຕ່ວ່າຊິປ່ອຍເຂື່ອນ. ຜູ້ໃດເວົ້າ? ບ້ານ ຫຼືວ່ານາຍບ້ານ? ນາຍບ້ານລາວປະກາດແນວທາງເທິງບອກ ນັ້ນນະ ຊິແມ່ນແນວນັ້ນແຫຼະ ມີແຕ່ວ່າໃຫ້ຍ້າຍຄວາຍຍ້າຍງົວກະຍ້າຍຢູ່ດອກ ຄວາຍງົວຫັ້ນ ຍ້າຍຄວາຍຍ້າຍງົວມານັ້ນເກືອບ ຍ້າຍໄປໃສລະບາດນີ້? ຍ້າຍຂຶ້ນພູ ຍ້າຍຂຶ້ນເມືອງລາງ ຍ້າຍບ່ອນຍ້າຍງົວຍ້າຍຄວາຍກະຫຼຸບໝົດ ບ່ອນເຄີຍ 68 ກະຍັງບໍ່ຫຼຸບ. ນາຍບ້ານແຈ້ງຫັ້ນແມ່ນ 6 ໂມງບໍ່? 6 ໂມງ ບໍ່ 6 ໂມງ 4 ໂມງປາຍນີ້ 4 ໂມງປາຍ. ບໍ່ ນາຍບ້ານບອກແມ່ນ 6 ໂມງແມ່ນບໍ່? ແຕ່ວ່າ 4 ໂມງປາຍ 5 ໂມງນີ້ແຫຼະ 5 ໂມງ ແຕ່ມັນ 7 ໂມງມາແລ້ວນ້ຳນະ. ແມ່ນ ຜູ້ໄປຫາ ຜູ້ເອົາງົວໄປຜູກ ແຕ່ວ່າມາກະມີ. ແຕ່ວ່າເຂື່ອນເຂົາແຈ້ງຈັກໂມງບາດນີ້? ເຂື່ອນນະແຈ້ງຕັ້ງແຕ່ 10 ໂມງ 10 ໂມງເຊົ້າ ມາຫາຫ້ອງວ່າການປົກຄອງແຂວງຫັ້ນ ຫຼັງຈາກເຂົາ ທາງແຂວງ ທາງຫ້ອງວ່າການເຂົາກະແຈ້ງເມືອງ. ກວ່າຊິແຈ້ງ ແຈ້ງເມືອງ ແຈ້ງບ້ານອີກ ມາແຈ້ງ ໂອ້ ມື້ອື່ນເດີ ຊິປ່ອຍເຂື່ອນ ເຂື່ອນຊິແຕກ ແຈ້ງວ່າມື້ນີ້ຄົນກະຊິບໍ່ຊັບ ໃນມື້ວັນທີ 23 ແຫຼະ ທີ່ເຂົາເຈົ້າແຈ້ງອອກມາ. ວັນທີ 23 ແຫຼະ 10 ໂມງເຊົ້າ ວັນທີ 23 ໂລດ 10 ໂມງເຊົ້າແມ່ນແຈ້ງຫ້ອງວ່າການປົກຄອງ ຫຼັງຈາກຫ້ອງການວ່າການປົກຄອງແຈ້ງເມືອງ ເມືອງແຈ້ງໂຮງບານ. ຄັນໂທລະໂຄ່ງຢູ່ບ້ານ ຈົນຊິມືດບໍ່ແຮງແຫຼະ ໃຫ້ກະຕຽມ ກະຕຽມ ກະຕຽມ ເຂົາເຈົ້າເວົ້າຈັ່ງໃດ? ເຂົາເຈົ້າກະຕຽມວ່ານ້ຳຊິມາແຮງ ກະຕຽມນ້ຳຊິມາແຮງ ບໍ່ໄດ້ ວ່ານ້ຳຊິມາແຮງ ບໍ່ໄດ້ວ່າເຂື່ອນຊິແຕກ. ບໍ່ວ່າ ມີແຕ່ວ່າຊິປ່ອຍເຂື່ອນ ເຂື່ອນຊິມາ. ຮະ ໄດ້ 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 ໝົດເທົ່ານັ້ນ. ໄດ້ ເດີ ໄປຮອດເດີ ບ້ານກະໃກ້ໆຫັ້ນ. ຄ່ອຍໆເດີ ຄ່ອຍໆເດີ. ແລ້ວແຈ້ງຫັ້ນມັນກະແມ່ນ ແຕ່ຄັນບໍ່ແຈ້ງຫັ້ນກະຊິ ໝາຍຄວາມວ່າໄດ້ຂໍ້ມູນຜິດເນາະ ວ່າ ຊິແມ່ນ ນ້ຳຂຶ້ນຊື່ໆ ບໍ່ແມ່ນເຂື່ອນແຕກແມ່ນບໍ່? ວ່ານ້ຳຂຶ້ນແຮງ ໃຫ້ຕັ້ງໃຫ້ຕຽມຄວາຍງົວເອົາໄວ້ບ່ອນສູງໆ ຄັນວ່າໃຫ້ຍ້າຍມາເບິ່ງບ່ອນສູງໆ ຄືຊິຄວາຍງົວກະຊິບໍ່ເສຍ ແຕ່ 68 ມັນຍັງບໍ່ເຖິງແຖວບ່ອນເອົາຄວາຍເອົາງົວມ້ຽນ. ແປວ່າຫຼັກໄຟຟ້ານີ້ລີບເບິດບໍ່? ໂອ້ຍ ຫຼັກໄຟຟ້າແບບນີ້ລີບເບິດເລີຍ ກວ່າອີກ ແບບນີ້ຫວາ? ກວ່າອີກ ນ້ຳຂຶ້ນກວ່າຫັ້ນອີກ ບ່ອນບໍ່ເຫັນຈອມເຮືອນກະມີຢູ່ບ້ານຫັ້ນ ມາເປັນມັດເປັນມັດມາໂລດນ້ຳຫັ້ນ ຊົ່ວໂມງໜຶ່ງຫັ້ນ ພໍດີລຸກເຮືອນ ມັນຂຶ້ນມາສ່ຳຕະລັກ ຊົ່ວໂມງໜຶ່ງກະລຸກເຮືອນ ຄົນຊິໄປທັນບໍ່ ລຸກຫຼັງເຮືອນໂລດ ເຮືອນສອງຊັ້ນ ພໍດີເຫັນແຕ່ຈອມຈັກໜ່ອຍ 10 ກວ່າແມັດນະ 15 16 ແມັດ ໂອ້ ນ້ຳຕັ້ງເລິກ ວ່າ ຊິໄປທັນບໍ່? ຄົນນີ້ໄຫຼຂ້າງຢູ່ປາຍໄມ້ປາຍຕອກ ຄືເຫັນຮ້ອງເອົາແດ່ ເອົາແດ່ຢູ່ ຄົນນັ້ນກະວ່າເອົາຂ້ອຍແດ່ ຄົນນີ້ກະວ່າເອົາຂ້ອຍແດ່ ຊ້ຳໃຈຂາດທີ່ວ່າຜູ້ໃດບໍ່ຕາຍຈັ່ງວ່າ. ແລ້ວອ້າຍເອື້ອຍນ້ອງເຈົ້ານີ້ແມ່ນຫາຍແປດຄົນມາຕອນນີ້ບໍ່ເຫັນເຫລອ?